ສະບາຍດີທຸກຄົນເນາະ, ມື້ນີ້ເຮົາໄປສຳພາດວຽກມາແລ້ວ ໄປມາແລ້ວເນາະ. ສຳພາດວຽກເປັນພາສາອັງກິດເສີຍ. Can you introduce yourself? Can you speak English? ຫ້ວຍ ໄດ້ຢູ່ໜ້ອຍໜຶ່ງ a little bit. Yeah, you can try. ມັນກໍ try. Hello, my name is Pimpa Kampahung. I'm 26 years old. I'm graduate information technology. I have experience for manager artist, artist manager and organize event blah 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 ເນາະ ເວົ້າໄປ. ຊິເວົ້າລາວ ບັດນີ້ເວົ້າບໍ່ເປັນ ກໍຈະເວົ້າ English ເວົ້າ English ຕໍ່ເນາະ. ອໍ ກໍມ່ວນຢູ່ເນາະ ສຳພາດວຽກມື້ນີ້ ກໍຖ້າລຸ້ນເບິ່ງທິດໜ້າພຸ້ນແຫຼະ ເຂົາເຈົ້າແຈ້ງເນາະ ໄດ້ບໍ່ໄດ້ກໍຄ່ອຍວ່າກັນ ບໍ່ເປັນຫຍັງ ປະສົບການໃໝ່ ເປັນຈັ່ງໃດ ເວົ້າຫຍັງເພິ່ນ ປາກແຂງເລີຍ ເວົ້າບໍ່ອອກພາສາອັງກິດ ກໍເລີຍເວົ້າຈີນ ຊ້ອມມາເປັນທິດຈ້າ ເວົ້າບໍ່ເປັນຈ້າ ບໍ່ແມ່ນເວົ້າບໍ່ເປັນ ອາຍຈ້າ ກໍເລີຍເວົ້າຈີນຈ້າ ໃຄແຕ່ CEO ໄດ້ຈີນຈ້າ ບໍ່ແມ່ນໃຄແຕ່ CEO ໄດ້ຈີນໃດ ໂຊກດີທີ່ CEO ໄດ້ຈີນ ເຮົາກໍເລີຍໄດ້ເວົ້າຈີນເອົາ ກໍເລີຍໄດ້ສຳພາດເປັນພາສາຈີນ ສົມເປັນ CEO ໄດ້ຫຼາຍພາສາ ຄັກເນາະ ຄັກເດ້ ອັນ ກະເກືອບວ່າວຽກແລກໆ ວຽກປະຈຳແລກໆຂອງເຮົາເນາະ ເພາະວ່າທີ່ໄດ້ສຳພາດນີ້ ແຕ່ວ່າເຮົາເຄີຍສຳພາດຢູ່ ເຄີຍສຳພາດກັບຟູດແພນດ້າ ຂັບລົດຂັບລາງ ກະສຳພາດບໍ່ໄດ້ເຂັ້ມຂຸ້ນຫຍັງຫຼາຍເນາະ ກະຕາມໜ້າວຽກ ອັນນີ້ຢາກໄດ້ຕຳແໜ່ງແດ່ເນາະ ກະສຳພາດ ຕອນນີ້ເຮົາຊິອັດເພງເນາະ ກັບມາຊິອັດເພງ ເພງທີ່ແຕ່ງໄວ້ຕອນເຮົາເຮັດຊາເລັນ 30 ມື້ 30 ເພງ ແລະ ອັນນີ້ມັກ ກໍເລີຍບໍ່ໄດ້ປ່ອຍເນາະ ກໍເລີຍເອົາເພງໃໝ່ເນາະ ກໍຍ້າຍອຸປະກອນມານີ້ເນາະ ອິນເຕີເຟສມານີ້ ແລ້ວກໍໄມ ອໍ ຫູຟັງເຂົາຢູ່ໂຕະສີຟ້າ ໄປເອົາໃຫ້ແດ່ 10 ພັນ ປັບຄີເພິ່ນກ່ອນ ໂອ້ຍ ອັດເພງໃຫ້ຍັງຊິມາ 10 ພັນ ເປັນຫຍັງແຫຼະ ໃຫ້ແຟນເອງ ມັນເປັນຫຍັງແຫຼະ ຊ່ຳນີ້ກໍໃຫ້ບໍ່ໄດ້ 10 ພັນກີບ ທີ່ລາວຮ້າຍຂ້ອຍຕະຫຼອດ ເອົາ ລາວຮ້າຍຂ້ອຍກ່ອນ ເຈົ້າໄດ້ຍິນຕິ ຊຸມເຈົ້າໄດ້ຍິນຕິ ລາວເວົ້າໃສ່ເຮົານະ ໂອ້ ໂອ້ ຮ້າຍ ໂອ້ ອັນນີ້ກໍຊິເອົາເງິນເນາະ ເພິ່ນກໍເວົ້າວ່າບໍ່ເອົາເງິນໃຫ້ຕິແຟນ ເຂົາກໍປ່ຽນຄຳແຫຼະ ໂອ້ ອັນນີ້ເພິ່ນກໍຕ້ອງຮ້າຍເຂົາ ໂອ້ ແມ່ນບໍ່ ເພິ່ນຮ້າຍເຂົາກ່ອນ ເຂົາເລີຍຮ້າຍຄືນ ບໍ່ມີດອກ ເຮົາຢູ່ຊື່ໆ ເຮົາໄປຮ້າຍລາວນະ ຄວາມຜິດເຮົາເອງເນາະ ເຮົາຊື້ເຄື່ອງໃຫ້ລາວ ຮູ້ບໍ່ ລາວໄດ້ໃສ່ເຮົາ ພີ່ກໍຕ້ອງຊື້ອັນນີ້ ອ້າວ ຄືຫຼາຍແທ້ ແທນທີ່ຈະ ອ້າວ ແຟນຊື້ໃຫ້ ຂອບໃຈເດີ ບໍ່ຈ້າ ຮ້າຍເຮົາກ່ອນ ບໍ່ໄດ້ຮ້າຍ ຊື້ໃຫ້ໃນອະນາຄົດ ວ່າ ໂອ້ ຫຼາຍເນາະ ຫຼາຍຈັງ ເຂົາວ່າ ວ້າວ ບໍ່ໄດ້ເວົ້າວ້າວ ຫຼາຍເນາະ ບໍ່ມີຄວາມດີໃຈຫຍັງເລີຍ ເຫັນເຮົາຊື້ໃຫ້ ບໍ່ດີໃຈຈັ່ງໃດ ເຕັມ 10 ໃຫ້ເທົ່າໃດ 20 ເລີຍ ມາ ຄັນເພງເຂົາແຕກລ້ານ ເຂົາກໍແບ່ງໃຫ້ເພິ່ນເລີຍ 25 ລ້ານ ເຂົາກໍ 25 ລ້ານ ໂອ້ ໂອ້ ເຮັດເພື່ອອັນນັ້ນແນ່ນອນ ເຮັດ 20 ເພງແລ້ວຫວາ ເຂົາເຈົ້າເອົາໄປເກີນເຄິ່ງຕິບໍ ເບບີ ແຕ່ວ່າລູກຄືຫຼາຍແທ້ເບບີ ອັດເພງ ແຕ່ວ່າຕ້ອງປັບຄີກ່ອນເນາະ ປັບຄີກ່ອນ. ປົກກະຕິຊິອັດຢູ່ຫ້ອງນັ້ນ ແຕ່ວ່າມັນອັດບໍ່ໄດ້ເດ້ ຄືເຮົາວ່າແຫຼະ ມັນເປັນແຄມທາງເນາະ ແລ້ວສຽງລົດມັກເຂົ້າ ອັດຢູ່ນີ້ກໍດີກວ່າເນາະ. ແຕ່ວ່າສຽງສະທ້ອນຍັງບໍ່ມີເນາະ ເພາະວ່າ ຜູ້ ເຮືອນເຮົາ ຜ້າກັ້ງເນາະ ບໍ່ແມ່ນກັ້ງຫຍັງດອກ ກັ້ງຄວາມມະຍຸມະຍະ. ເພິ່ນຄືບໍ່ເອົານະແຟນ ຜ້າກັ້ງສີນ້ຳຕານມາບັງອັນນີ້ ຫຶ? ເອົາ ມັນແຮ່ງເປັນຄວາມອຶດອັດ ເປັນຈັ່ງຊີ້ແຫຼະ ດີແລ້ວເນາະ. ດຽວຊິເປີດເພງໃຫ້ຟັງ ຫາໂປຣເຈັກກ່ອນ. ໂອ້ມາຍກອດ ອັນນີ້ຢູ່ຊັງຈຽງເດີພີ່ນ້ອງເດີ ຊັງຈຽງຢູ່ວຽງເດີ. ວ່າມາກາງຄືນນີ້ ອະລັງການງານສ້າງມາກ ໂອ້ ອະລັງການຫຼາຍ ອະລັງການຫຼາຍ. ທາງໃດຈ້າ? ຊື້ເລີຍ ຊື້ເລີຍ. ເຮັດເພງບໍ່ທັນແລ້ວຊ້ຳເນາະ ບໍ່ທັນໄດ້ອີ່ສັງຊ້ຳ ໄດ້ໜ້ອຍໜຶ່ງ ແລ້ວກໍມາຫາກິນເຂົ້າກ່ອນ ເຕີມພະລັງກ່ອນ. ຊື້ເລີຍເດີເນາະ. ເອົາ ຣີວິວຊັງຈຽງ ຊັງຈຽງ ຕະຫຼາດຊັງຈຽງແມ່ນຢູ່ໃນເນາະ ໃນຕົວນີ້ ອ້ອມນີ້ເຂົ້າໄປເລີຍ ຊື້ເລີຍ. ເຂດນີ້ຖືວ່າໜາແໜ້ນເນາະ ລະວັງລົດເດີ ເບິ່ງຂວາມື ໜາແໜ້ນ ໜາແໜ້ນ. ສະຖານບັນເທີງ ໂຮງແຮມ ຮ້ານອາຫານເນາະ ຫຼາຍ ແໜ້ນ. ນອນວ່າຊັງຈຽງກໍເຂດຄົນຈີນໝົດແລ້ວ ຂອງຄົນລາວເຮົາ. ໄດ້ຍິນວ່າ turn ຫຍັງ? Turn left 200 ແມັດ. ກິນອາຫານນີ້ເນາະ ເຕີຜິນຈ້າ. ກິນເຂົ້າ ກິນເຂົ້າ ມາກິນກ້ຽວ ກ້ຽວ ກ້ຽວ. ໂອ້ ກ້ຽວໄຂ່. ກ້ຽວໄຂ່ ອັນນ່າ ຜັກແປ້ນໃສ່ກຸ້ງກັບໄຂ່ຫວາ? ບໍ່ ບໍ່ ກ້ຽວໄຂ່ແລ້ວລະ ບໍ່ມີ. ເອົ້າ ນີ້ຕິໝູເຮົາມາກິນ ຮະ ໝູເຮົາມາກິນຢູ່ແລ້ວ. ໂອ້ ສັ່ງກ້ຽວມາ ໂຄດແຊບເລີຍ ແຊບແຮງ ບໍ່ເຜັດເກີນໄປ ແຈ່ວ. ຄັບ. ນ້ຳຊຸບ ບໍ່ມີບ່ວງໃຫ້ເນາະ ສົງໄສໃຫ້ສົດເລີຍ. ແຊບ ໂອ້ຍ ອີ່ມທ້ອງແຮງ ກິນເຂົ້າກັນເດີ ຈະໄດ້ມາເຮັດເພງຕໍ່. ທຸກຄົນເອີຍ ເຮົາລືມກ້ອງ ກ້ອງໂຕນີ້ແຫຼະເນາະ ຕອນນີ້ 11 ໂມງລະ ເຮົາລືມຕອນປະມານ 8-9 ໂມງ ລືມຢູ່ເຊເວັ່ນນີ້ ມາເລາະ ແລ້ວກະຊື້ນ້ຳ ແລ້ວກະນັ່ງຫຼິ້ນໂຊກັນກັບແຟນ ແລ້ວກະຂີ່ລົດເລາະໄປເລື້ອຍເນາະ ກະຄິດວ່າຈັບກ້ອງຫັ້ນຂຶ້ນລົດແລ້ວ ກະໄປນັ້ນນີ້ຈົນກັບເຮືອນ ກັບເຮືອນແລ້ວກະ ກັບເຮືອນມາ ແລ້ວກະຊິຫາກ້ອງ ຊິຖ່າຍຄອນເທັນ ຖ່າຍຄອນເທັນຕໍ່ ຫາປະມານ 5 ນາທີບໍ່ເຫັນ ໜ້າເສຍບາດນີ້ ເລີ່ມແບບບໍ່ດີແຫຼະ ໃຈຄໍບໍ່ດີແຫຼະ ຈັກໄປລືມຢູ່ໃສແຫຼະ ໜຶ່ງກະແບບຢ້ານວ່າລືມປະຢູ່ລົດ ແລ້ວຄົນລັກເອົາ ແບບເຮົາກະບໍ່ຈື່ ແບບບໍ່ຈື່ເລີຍ ເຮົາກະ ໂອ້ ນາຍຕົວເອງແຮງທີ່ແບບ ເຮົາຄືບໍ່ຈື່ຫຍັງເລີຍຫວາ ກະມາປະຕິດປະຕໍ່ເນາະ ວ່າໜ້າຈະລືມຢູ່ບ່ອນໃດບ່ອນໜຶ່ງເນາະ ຄັນລືມຢູ່ເຊເວັ່ນ ກະວ່າໂອກາດທີ່ຈະຍັງຢູ່ເຊເວັ່ນ ຊິຍັງບໍ່ ແບບຄືຊິໂອກາດໜ້ອຍແຮງຫັ້ນນະ ທີ່ຈະຍັງ ເຮົາກະ ມັນກະຫຼາຍຄູ່ຫຼາຍຄົນເນາະ ມາຊື້ເຄື່ອງ ຫຼືວ່າປະ ຫຼືວ່າຫຼາຍຄົນຍ່າງກາຍເນາະ ເຮົາກະຢ້ານມີຄົນຈັບໄປແລ້ວແຫຼະ ບໍ່ຍັງແລ້ວແຫຼະເນາະ ພໍດີມາຮອດປຶບ ມາຮອດເຊເວັ່ນ ຂໍອະນຸຍາດເຂົາເຈົ້າ ລົບກວນແດ່ ອັນເຫັນເຄື່ອງເຮົາບໍ່ ເຂົາເຈົ້າວ່າກ້ອງບໍ ນີ້ ນີ້ເລີຍ ຍື່ນໃຫ້ ໂອ້ ວິນາທີນັ້ນດີໃຈແຮງ ເຮົາກະໄດ້ລ້ຽງນ້ຳເນາະ ຊື້ນ້ຳຊື້ຂະໜົມໂນ່ນນີ້ນັ້ນເນາະ ລ້ຽງອັນພະນັກງານທຸກຄົນທີ່ຢູ່ໃນກະນີ້ເນາະ ກະລ້ຽງເປັນນ້ຳໃຈ ນ້ຳໃຈໃຫ້ເພິ່ນ ທີ່ເພິ່ນເກັບຮັກສາໄວ້ໃຫ້ເຮົາເນາະ ກະຊື່ນຊົມເນາະ ຈາກສ່ວນຕົວເລີຍເນາະ ຊື່ນຊົມພະນັກງານເພິ່ນເນາະ ທີ່ດູແລຊັບສິນລູກຄ້າໄວ້ເປັນຢ່າງດີເນາະ ແລ້ວກະມີ ເຂົາເຈົ້າວ່າມີລູກຄ້າເຂົາເຈົ້າແຈ້ງວ່າເຫັນກ້ອງວາງໄວ້ຢູ່ໜ້າ ແລ້ວລູກຄ້າຈັບມາໃຫ້ເນາະ ຊື່ນຊົມລູກຄ້າຜູ້ນັ້ນອີກເນາະ ທີ່ເກັບມາແຈ້ງພະນັກງານໄວ້ເນາະ ເຮົາ ໂອ້ ດີໃຈຫຼາຍເນາະ ເຮົາຄິດວ່າໂຊກເຮົາຄືຊິບໍ່ມີແລ້ວ ແຕ່ເຮົາຍັງໂຊກດີ ຍັງໄດ້ກ້ອງໂຕນີ້ກັບຄືນມາ. ທີ່ຈິງເຮົາລືມກ້ອງໂຕນີ້ຫຼາຍເທື່ອເດ້ ລືມບ່ອນນັ້ນບ່ອນນີ້ນະ ແຕ່ສ່ວນຫຼາຍເຮົາລືມຢູ່ເຮືອນ ລືມຢູ່ລົດ ລືມຢູ່ນັ້ນຢູ່ນີ້ ແຕ່ອັນນີ້ລືມຢູ່ບ່ອນແບບເກືອບແລ້ວທຸກຄົນ ເກືອບແລ້ວ. ອັນນີ້ປ້ອມເວົ້າຈາກໃຈເນາະ ເກືອບແລ້ວ ເກືອບອີ່ຫຼີແລ້ວ ເຮົາກໍຈົນແບບເຮັດຈັ່ງໃດເນາະ ຊິຊື້ໃໝ່ນີ້ບໍ່ຊື້ແນ່ນອນ ຄອນເທັນຊິເອົາຈັ່ງໃດຕໍ່ວະ ແຕ່ກໍເສຍດາຍແຫຼະເນາະ ເຄື່ອງຂອງເຮົາຊື້ມາ ມັນກໍເປັນເງິນເປັນຄຳເນາະ ຊື້ກ້ອງມາເຮັດຢູທູບນີ້ບໍ່ທັນໄດ້ເງິນຈັກກີບ ກ້ອງຊິມາເສຍແລ້ວເນາະ ແລ້ວກໍເຮັດຄອນເທັນນີ້ ເອົ້າ ໂທລະສັບນີ້ແຫຼະຊິຖ່າຍຕໍ່ ຄິດໄວ້ແລ້ວເດ້ ຄັນກ້ອງເສຍ ໂທລະສັບນີ້ແຫຼະຊິຖ່າຍຕໍ່ ປຶ້ມໃຈເນາະ. ກະຄລິບນີ້ກະ ປະມານນີ້ເນາະ ກໍຊິເປັນອຸທາຫອນເຕືອນໃຈຕົວເອງເນາະ ໃຫ້ມີສະຕິ. ເທື່ອໜ້າຄືຊິໄດ້ເອົາຂ້ອງຄໍໄວ້ ເວົ້າແທ້ເນາະ ຂ້ອງຄໍໄວ້ນີ້ແຫຼະ. ຂ້ອຍມັກລືມ ຂ້ອຍມັກປະຊຸບໃສ່ລົດ ຊຸບໃສ່ເຂົາລົດ ຊຸບໃສ່ນັ້ນ ຊຸບໃສ່ນີ້ ລືມ ສຸດທ້າຍເປັນຍ້ອນເຮົາເອງເນາະ. ເຄື່ອງຂອງແບບໃນກ້ອງນີ້ກໍເສຍຫຼາຍແລ້ວເນາະ ກໍຍ້ອນເຮົາລືມ. ສ່ວນຫຼາຍເຮົາໄປໃສເຮົາຊິຖືແບັກແພັກໄປຕະຫຼອດເນາະ. ເອົາ ທຸກຄົນເອີຍ ມາເລົ່າສູ່ຟັງປະສົບການກ້ອງເກືອບເສຍເນາະ ແຕ່ກໍດີໃຈທີ່ໄດ້ມາເຈີ. ເອົາ ທຸກຄົນເອີຍ ແລ້ວເຈີກັນຄລິບໃໝ່ເດີ. ຂອບໃຈເດີ ສະບາຍດີ ບາຍບາຍ.